ສະຫະພັນແມ່ຍິງພະແນກວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ຈັດກິດຈະກຳສະຫຼອງວັນສ້າງຕັ້ງອົງການຈັດຕັ້ງແມ່ຍິງລາວ. ວັນທີ 28 ກໍລະກົດ 2026 ສະຫະພັນແມ່ຍິງຮາກຖານ ພະແນກວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ໄດ້ຈັດກິດຈະກຳເຕັ້ນແອໂຣບິກ, ແຂ່ງຂັນກິລາພື້ນບ້ານ, ປິດຕາຕີກະຕຸກ ແລະ ແຂ່ງຂັນເຕະບານສາມຂາ ເພື່ອສຸຂະພາບ ແລະ ສ້າງຂະບວນການຄຳນັບຊົມເຊີຍວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວ ວັນທີ 20 ກໍລະກົດ ຄົບຮອບ 71 ປີ, 20 ກໍລະກົດ ປີ 1955 ຫາ 20 ກໍລະກົດ 2026 ໃຫ້ເປັນຂະບວນການຟົດຟື້ນ. ກິດຈະກຳດັ່ງກ່າວຈັດຂຶ້ນຢູ່ທີ່ພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ເຕີລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານນາງ ເຕືອນໃຈ ແສງມະນີ ປະທານສະຫະພັນແມ່ຍິງຮາກຖານ ພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ມີຄະນະພັກ, ຄະນະພະແນກ, ຄະນະສະມາຊິກສະຫະພັນແມ່ຍິງຮາກຖານ, ຄະນະໜ່ວຍສະຫະພັນແມ່ຍິງ ແລະ ສະມາຊິກສະຫະພັນແມ່ຍິງຮາກຖານ ພະແນກວັດທະນະທຳ ແລະ ທ່ອງທ່ຽວເຂົ້າຮ່ວມ. ໂອກາດກ່າວເປີດກິດຈະກຳ, ທ່ານນາງ ເຕີລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ມີຄຳເຫັນວ່າ ການອອກກຳລັງກາຍແມ່ນມີຄວາມສຳຄັນຢ່າງຍິ່ງຕໍ່ສຸຂະພາບ ແລະ ຄຸນນະພາບຊີວິດທີ່ດີຂຶ້ນໃນຫຼາຍດ້ານ, ເຮັດໃຫ້ມີສຸຂະພາບແຂງແຮງ, ຫ່າງໄກຈາກໂລກໄພ, ມີສຸຂະພາບຈິດທີ່ດີຂຶ້ນ, ຄວາມຄິດປອດໂປ່ງ, ມີຄວາມພ້ອມໃນການປະຕິບັດໜ້າທີ່ວຽກງານ. ການຈັດກິດຈະກຳຄັ້ງນີ້ກໍເພື່ອພ້ອມການສ້າງຜົນງານ, ສ້າງຂະບວນການຕ້ອນຮັບວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວ ວັນທີ 20 ກໍລະກົດ ຄົບຮອບ 71 ປີ. ທ່ານນາງ ເຕີລະວັນ ແກ້ວພິລະວັນ ກ່າວຕື່ມວ່າ ແມ່ຍິງລາວບັນດາເຜົ່າ ຈະຢູ່ຍຸກໃດສະໄໝໃດກໍແມ່ນສັນຍາລັກອັນໃສແຈ້ງຂອງວັດທະນະທຳທີ່ອຸດົມຮັ່ງມີ ແລະ ສວຍງາມຂອງຊາດລາວເຮົາ, ແມ່ນຜູ້ທີ່ມີກິລິຍາມາລະຍາດສຸພາບອ່ອນໂຍນ, ເປັນແມ່ແບບແຫ່ງຄວາມນິ້ມນວນອ່ອນຫວານ, ໂອບເອື້ອອາລີ, ເຜີຍແຜ່ ແລະ ເປັນບໍ່ເກີດແຫ່ງຄວາມສຸກຂອງຄອບຄົວ ແລະ ສັງຄົມ, ທັງຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງຕົນໄດ້ເປັນຢ່າງດີ.